ສະບາຍດີຕອນເຊົ້າ. ດຽວນີ້ເຮົາກະຢູ່ເມືອງເຟຣສໂນ. ເຮົາຫາກໍມາຮອດມື້ຄືນນີ້ ເພາະວ່າຕອນເຮົາມາແຕ່ລາວໃໝ່ໆ ເຮົາໄປພັກເຊົາຢູ່ນຳເອື້ອຍ ຢູ່ເມືອງເລກວູດ ແລ້ວກະໄດ້ກັບມາເມືອງເຟຣສໂນ. ອັນນີ້ກະຊິເປັນບ້ານທີ່ເຮົາໄດ້ມາພັກເຊົາຢູ່ເມືອງເຟຣສໂນ. ບ້ານຫຼັງນີ້ຊິເປັນບ້ານຂອງເອື້ອຍ ຫາກແຕ່ວ່າເຮົາເຊົ່າຫ້ອງຂອງເພິ່ນນີ້ເດືອນໜຶ່ງ 750 ໂດລາ. ແລະ ວິດີໂອນີ້ເຮົາກະຊິຕ່າງຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມີ FC ເພິ່ນຂໍມາ ເພິ່ນວ່າຖ່າຍບໍລິເວນເມືອງເຟຣສໂນໃຫ້ເບິ່ງແດ່ ເພິ່ນວ່າ. ເຮົາກະຊິເລີຍເຮັດວິດີໂອນີ້ອອກໄປໃຫ້ເບິດທຸກຄົນໄດ້ເບິ່ງນຳເນາະ. ບ້ານຫຼັງນີ້ເພິ່ນກະຊິມີຕົ້ນໄມ້ຫຼາຍຕົ້ນເນາະ, ມີຕົ້ນໝາກກະທັນ, ຕົ້ນໝາກກະທັນໃຫຍ່ກຳລັງເປັນໝາກ. ແລ້ວກະຟາກພຸ້ນເພິ່ນກະມີຕົ້ນໝາກພີລາ. ໂອເຄ ບັດນີ້ເຮົາຊິອອກໄປຫາກິນອາຫານເຊົ້າ ແລ້ວກະຊິໄດ້ໄປເລາະຖ່າຍໃຫ້ FC ໄດ້ເບິ່ງອີກເນາະ ວ່າເມືອງເຟຣສໂນເປັນແບບໃດ. ມື້ນີ້ອາກາດຢູ່ໃນເມືອງເຟຣສໂນ 93 ດີກຣີຢູ່ທາງນອກ. ບາງຄົນຊິຖາມເຮົາວ່າ ເປັນຫຍັງເຮົາຄືເມືອປະເທດລາວຫຼາຍເທື່ອ ເຮົາຄືຊິມີເງິນຫຼາຍເນາະ? ບາງຄົນເຂົາເຈົ້າຄິດວ່າແບບຊັ້ນເນາະ. ອັນນີ້ບໍ່ແມ່ນວ່າເຮົາມີເງິນຫຼາຍເດີພີ່ນ້ອງ. ອັນສຳລັບເຮົານີ້ ແບບເຮົາເຄີຍເວົ້າໃຫ້ຟັງຫັ້ນລະ ເຮົາເປັນ low income low income ແລ້ວບັດນີ້ເປັນຫຍັງເຮົາຈັ່ງໄປທ່ຽວເມືອງລາວຫຼາຍເທື່ອ? ກໍຍ້ອນວ່າເຮົາບໍ່ຫຼິ້ນຂອງເປັນລາຄາເນາະ. ເຮົາຫຼິ້ນແບບຂອງທຳມະດາ ແບບລົດເຮົາຄືກັນ. ລົດນີ້ຊິເປັນລົດໂຕໂຍຕ້າໂຄໂຣລາ ມັນກໍບໍ່ແມ່ນລົດຫຼູຫຼາ. ເຮົາໄປໃສມາໃສມັນກໍສະດວກສະບາຍ ແລ້ວກະເຄື່ອງນຸ່ງເຮົາກໍບໍ່ແມ່ນເຄື່ອງແພງເນາະ. ແບບສົ້ງເຮົາໂຕນີ້ແຫຼະນີ້ ສົ້ງໂຕນີ້ກະລາຄາ 12 ດອນ. ເສື້ອໂຕນີ້ນີ້ ລາຄາ 3 ດອນ ເຮົາຊື້ມັນອອນເຊວຢູ່ JC Penney ແລະ ສົ້ງໂຕນີ້ເຮົາຊື້ຢູ່ຕະຫຼາດ TJ Maxx ມັນບໍ່ໄດ້ແພງເນາະ. ເວລາເຮົາຫຼິ້ນຂອງແບບຊີ້ ເຮົາກໍມີເງິນແບບໄປທ່ຽວຫຼາຍບ່ອນ ມີເງິນໃຊ້ຈ່າຍເນາະ ເພາະວ່າເຮົາບໍ່ຊື້ຂອງແພງ. ອັນນີ້ກໍຊິເປັນຖະໜົນ Gettysburg ກັບ First. ເຮົາຊິມາແວ່ໃສ່ນ້ຳມັນຢູ່ອອກໂກ. ລາຄານ້ຳມັນ 4 ດອນ 39. ເຮົາກໍບໍ່ຮູ້ວ່າມັນຖືກບໍ່ຫຼືແພງ ເພາະວ່າເຮົາໄປຢູ່ປະເທດລາວ 3 ເດືອນ. How much money have we saved? Let's find out. ໃສ່ນ້ຳມັນໄດ້ໃສ່ເອົາເອງເນາະ ບໍ່ຄືປະເທດລາວ. ອອກມາແວ່ຊື້ຂອງກິນຢູ່ shopping mall. Fashion Fair Mall. ເພິ່ນກໍມີຫຼາຍຮ້ານ, ຮ້ານພິດຊາ, ຮ້ານສະເຕັກ, ອາຫານຍີ່ປຸ່ນ, ອາຫານແມັກ. ອັນນີ້ກໍຊິເປັນອາຫານຈີນ. ເຮົາມັກມາກິນຢູ່ນີ້ເລື້ອຍໆເນາະ, ມັນມີອາຫານຫຼາຍແບບ. Yes, can I get a plate of fried rice? Okay. Kung Pao chicken and teriyaki. Fried rice, Kung Pao, teriyaki. Anything else for you? That'd be it. Okay. Small one. Any drinks or appetizers for your order today? No, thanks. Okay, would you like to round up the change and make it $12.80 for Valley Children's Hospital? Yes. Thank you so much. Are you scanning your points today for Pan Express? Yeah. Yeah. If you have your personal code, just scan down there for me when you're ready, okay? ໂອເຄ ອັນນີ້ກໍຊິເປັນອາຫານເຊົ້າຂອງເຮົາ ຈາກຮ້ານ Panda Express ຊິເປັນອາຫານຈີນ. ເພິ່ນກໍຊິມີຂົ້ວເຂົ້າ Kung Pao Chicken, Teriyaki Chicken. ພໍດີຕົກມາ 12 ໂດລາ. ນີ້ເນາະ ຊີມລອງເບິ່ງຂົ້ວເຂົ້າຂອງເພິ່ນ. ແຊບ. Kung Pao Chicken. ແລ້ວກໍ Teriyaki. ແຊບ. ຮ້ານນີ້ເຮົາຊິມາກິນຕະຫຼອດເນາະ. ຢູ່ທາງໃນນີ້ເພິ່ນກໍມີຮ້ານອາຫານຂາຍຮອດດອກ, ຮ້ານພິດຊາ, ຮ້ານ Philly Steak, ຮ້ານອາຫານຍີ່ປຸ່ນ, ອາຫານແມັກ, Panda Express ແລ້ວກໍອາຫານຕ່າງປະເທດເນາະ. Kung Pao Chicken ເພິ່ນຊິມີໝາກເຜັດໃຫ້ພ້ອມ. ແຊບ. Fortune Cookie. ມາເບິ່ງດູ Fortune Cookie ເພິ່ນຊິວ່າຈັ່ງໃດ. You will take an inspirational journey to a faraway place. Wow. ໂອ້ ເປັນຕາເຫຼືອເຊື່ອເນາະ. ຈັ່ງໃດເພິ່ນຮູ້ວ່າ? ໂອ້ ໂອ້ ຄັກຫຼາຍໂຕນີ້. Surf City Squeeze. ນ້ຳ bubble tea. Mocha vanilla mango smoothie. Mango smoothie. Oh, you have mango smoothie? Yep. What size? Let me get a large. $9.95. Okay. Large mango. OK ນະ ຊິກິນປັ່ນໝາກມ່ວງ. OK, thank you. ປຽບທຽບໃສ່ກັນ ໂຕຢູ່ອາເມລິກາກັບໂຕຢູ່ລາວ ໂຕໃດມັນຊິແຊບກວ່າກັນເນາະ. ອັນຢູ່ລາວຈອກລະດອນ ອັນໂຕນີ້ເຮົາຊື້ຈອກໜຶ່ງ 9 ດອນ 95 ສີຕ່າງກັນເນາະ. ຢູ່ລາວມັນຊິເປັນແບບສີເຫຼືອງ ຢູ່ນີ້ແບບເຫຼືອງ ເຫຼືອງແບບບໍ່ເຫຼືອງຄັກ. ເບິ່ງດູ. ລົດຊາດແບບບໍ່ມີກິ່ນຫອມຄືໝາກມ່ວງ. ມັນກະແຊບຢູ່ ຫວານຢູ່ ຫາກແຕ່ວ່າບໍ່ມີລົດຊາດຫອມ ບໍ່ຄືແບບໂຕຢູ່ປະເທດລາວເນາະ. ໂຕຢູ່ປະເທດລາວແຊບຫຼາຍ ຫາກແຕ່ວ່າອັນນີ້ກະແຊບຢູ່. ແຊບຢູ່ ຫາກແຕ່ວ່າສຳລັບເຮົາ ເຮົາມັກໂຕຢູ່ລາວ ມັນຫອມ ມັນແຊບ ແລ້ວກະຫວານທຳມະຊາດ. ອັນນີ້ແຫຼະ ກັບມາອາເມລິກາ ມາກິນອາຫານເຊົ້າຄົນດຽວຄາບໜຶ່ງ ເບິດເງິນເກືອບ 500,000. ເປັນແບບຊີ້ ຊິບໍ່ໄດ້ກັບເມືອລາວບໍ? ຢູ່ລາວມັນຖືກຫຼາຍເນາະ. ບັດນີ້ໄປກິນເຂົ້າກິນນ້ຳມາແລ້ວ ເຮົາຊິເອົາຕຸກນ້ຳໄປໃຫ້ ເພາະວ່າຢູ່ບ້ານ ສ່ວນຫຼາຍຄົນລາວເພິ່ນມັກໃຊ້ອັນໝໍ້ນ້ຳແບບນີ້ເນາະ ມັນສະດວກສະບາຍ. ແລ້ວກະອັນນີ້ມັນກະຊິມີນ້ຳເຢັນກັບນ້ຳຮ້ອນ ສຳລັບຄົນມັກກິນຕົ້ມໝີ່ເນາະ ອັນນີ້ກະສະດວກສະບາຍ. ເຮົາຊິເອົາຫ້າຕຸກໄປໃຫ້. ເຮົາຊິມາເລາະຖ່າຍ Somerset ໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ຫຼາຍຄົນອາດຈະຈື່ຈຳໄດ້ ເພາະວ່າສະໄໝແຕ່ກີ້ເນາະ ສະໄໝແຕ່ກີ້ມາອາເມລິກາໃໝ່ໆ ຫຼາຍຄົນ ບໍ່ວ່າແຕ່ຄົນລາວ ຄົນມົ້ງ ຂະເໝນ ເພິ່ນຊິມາຢູ່ເຮືອນແຖວຢູ່ນີ້. ອັນນີ້ກໍຊິເປັນອາພາດເມັນນີ້ເນາະ ເດີພີ່ນ້ອງ ຈື່ຈຳໄດ້ບໍ່? Somerset. ນີ້ເນາະ ຊິເປັນອາພາດເມັນຫຼາຍຫ້ອງ. ສະໄໝ 86 87 88 ເຮົາເຄີຍຢູ່ນີ້ ນີ້ເນາະ. ນີ້ ອັນນີ້ກໍຊິເປັນບ່ອນທີ່ເຮົາເຄີຍຢູ່ສະໄໝ 1987 88 ພຸ້ນລະ ຫຼາຍຄົນ ຄົນລາວ ຄົນມົ້ງ ຂະເໝນ ແຕ່ກີ້ມາຢູ່ແຖວນີ້. Somerset ເພິ່ນເອີ້ນ. ດຽວນີ້ກໍຍັງມີຫຼາຍ ຫຼາຍຢູ່ ຄົນເອເຊຍຢູ່ແຖວນີ້. ນີ້ເນາະ ຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງ ເພາະວ່າເພິ່ນຢາກຮູ້ວ່າເມືອງເຟຣສໂນເປັນແບບໃດ ເຮົາກໍເລີຍມາເລາະແຖວນີ້. ເຫັນບໍ່? ແຖວນີ້ກໍຊິເປັນຄົນລາວປູກຕົ້ນໄມ້ຫຼາຍຢ່າງ. ຟາກນີ້ຄືກັນ ນີ້ ປູກຜັກ ປູກໝາກສາລີ. ນີ້ຊິເປັນອາພາດເມັນຫຼາຍຫ້ອງ ເຫັນບໍ່? ເພິ່ນກໍມີຕົ້ນໝາກກະທິນ ຕົ້ນໃບຂີ້ຫູດ. ອັນນີ້ລະ ຄົນລາວ ຄົນມົ້ງ. ນີ້ ຟາກແຈຝານີ້ກໍມີ. ນີ້ເນາະ ມີຕົ້ນໝາກກ້ວຍ ຕົ້ນກະທິນ. ຄັນຊິເວົ້າລະ ຄົນລາວເຮົາມາອາເມລິກາໃໝ່ໆ ສ່ວນຫຼາຍຊິມາຢູ່ແຖວນີ້ແຫຼະ Somerset. ເມືອງເຟຣສໂນ ລັດຄາລິຟໍເນຍ. ເຫັນບໍ່? ຕົ້ນໝາກກະທິນໃຫຍ່. ນີ້ເນາະ ຊິເປັນອາພາດເມັນແບບນີ້. ສະໄໝຍັງນ້ອຍ 1987 88. ນີ້ຊິເປັນອາພາດເມັນເບິດນີ້ ຢູ່ Somerset. ກໍຊິເປັນບ່ອນອາພາດເມັນໃຫຍ່ເຕີບເນາະ. ຄັນຊິເວົ້າລະປານເມືອງໜຶ່ງພຸ້ນລະ ຢູ່ທາງໃນຫັ້ນ. ຖະໜົນ First ນັ້ນກໍຊິເປັນຮ້ານເຝີ ເຝີ Paradise ແລ້ວຕໍ່ມານີ້ຊິເປັນຮ້ານອາຫານໄທພູເກັດ. ຢູ່ແຖວນີ້ກະມີຮ້ານເຝີຫຼາຍ. ນີ້ ອັນນີ້ກະຊິເປັນເຝີ number one. ອັນນີ້ກະຊິຢູ່ between McKinley ກັບ First. ນີ້ ທາງພີ້ກະຊິເປັນເຝີ 75 number 2. ທາງນີ້ກະຊິເປັນເຝີ 99 Oriental Restaurant. ມາທາງພີ້ກະຊິເປັນຮ້ານເຝີທີ່ມີຊື່ສຽງດັງຄືກັນ. ຮ້ານນີ້ຊິເປັນຮ້ານອັນນ່າ No's Kitchen ເປັນຮ້ານເຝີຄືກັນ. ເອົາ ເຮົາຊິມາໄຫນ້ຳຢູ່ First Pure Water. ນີ້ຮ້ານເຝີຢູ່ທາງພຸ້ນ ລະຮ້ານເຮົາມາໄຫນ້ຳຊິຢູ່ນີ້. ອັນນີ້ກະຊິເປັນເຈົ້າຂອງຄົນມົ້ງ. ຕໍ່ໄປເປັນຮ້ານຕັດຜົມ ຮ້ານທາເລັບ. ເຂົ້າໄປຂ້າງໃນ. ຮ້ານນີ້ເພິ່ນເປີດ 8 ໂມງເຊົ້າ ຫາ 6 ໂມງເຄິ່ງຕອນແລງ. ສະບາຍດີ. Oh, okay. ກ້ອນ ຖົງໜຶ່ງ 3 ດອນ. ນ້ຳເພິ່ນກາແລນໜຶ່ງ 35 ເຊັນ. ນີ້ຊິເປັນ 5 ກາແລນ. ນະ ແລ້ວລະ ນ້ຳຫ້າຕຸກ ພໍດີ 8 ດອນ 75 ເຊັນ ຢູ່ຮ້ານ First Pure Water ຖະໜົນ First ກັບ McKinley. ບາດນີ້ເຮົາກໍຊິຂົນເຂົ້າລົດນີ້ເນາະ ເຂົ້າລົດຂອງເຮົາ. ໂອເຄ ບາດນີ້ມາຮອດເຮືອນລະ ເຮົາກໍຊິໄດ້ຂົນເອົານ້ຳລົງ. ອັນນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຢູ່ອາເມລິກາເຮົາໄດ້ເຮັດເອົາເບິດທຸກສິ່ງທຸກຢ່າງເນາະ. ຄັນຢູ່ລາວນີ້ ເພິ່ນມີຄົນເອົາມາສົ່ງຮອດບ້ານ ເຮົາບໍ່ຖ້າໄດ້ເຮັດເອງ. ອັນນີ້ກະຫາກໍມາແຕ່ລາວໃໝ່ໆເນາະ. ຊີວິດຢູ່ອາເມລິກາມັນກະແຕກຕ່າງກັນຫຼາຍກັບຢູ່ປະເທດລາວ. ຢູ່ລາວນີ້ ເຮົາບໍ່ຖ້າໄດ້ແຕ່ງຢູ່ແຕ່ງກິນ ແລ້ວກະຊັກຜ້າກະມີຄົນຊັກໃຫ້. ຢູ່ອາເມລິການີ້ເຮົາໄດ້ເຮັດເອົາເອງເບິດ ບໍ່ວ່າແຕ່ອີ່ຫຍັງເນາະ. ໂອເຄ ບາດນີ້ເຮົາກະຊິອອກໄປບ້ານ ບ້ານນ້ອງສາວ ຊິຂຶ້ນ Freeway 168 East. ບ້ານເພິ່ນຢູ່ເມືອງ Clovis ຕິດກັນກັບ Fresno. ອັນນີ້ກໍຊິເປັນບ້ານ ບ້ານຂອງເພິ່ນຢູ່ເມືອງ Clovis. ດຽວນີ້ກໍໄດ້ອອກມາບ້ານນ້ອງສາວ. ດຽວນີ້ພວກເຮົາກໍຊິໄດ້ພາກັນອອກໄປແລ່ນເອັກເຊີໄຊ. ອັນນີ້ຊິເປັນເມືອງ Clovis. ເມືອງ Clovis ກໍຕິດກັນກັບ Fresno. ແຖວນີ້ກໍມີແຕ່ບ້ານງາມໆ ນີ້ເນາະ. ບ້ານຫຼັງໃດກໍມີແຕ່ຫຼັງງາມໆ. ດຽວນີ້ພວກເຮົາກຳລັງຊິພາກັນອອກໄປ ໄປແລ່ນເອັກເຊີໄຊ. ດຽວນີ້ກະ 7 ໂມງນີ້ເນາະ. ເບິ່ງບ້ານຫຼັງນີ້ເພິ່ນຕິດ for sale ນີ້ ບ້ານຫຼັງນີ້ປະມານ 300,000 ປາຍ. ແລ່ນເອັກເຊີໄຊ ອອກກຳລັງກາຍເພື່ອສຸຂະພາບ. ແຕ່ລະມື້ມີແຕ່ກິນກັບນອນ. ຍ່າງຂີ້ຮ້າຍກໍຕ້ອງເອັກເຊີໄຊເນາະ ລົດໄຂມັນ. ຄົນເຮົາມີແຕ່ກິນກັບກິນ ມັນບໍ່ໄດ້ເດ້ເວີຍ. ນີ້ກໍພໍດີ 7 ໂມງເຄິ່ງ ແລ່ນໄດ້ 2 ໄມ 2 miles run. ອັນນີ້ກໍຊິເປັນບ້ານຂອງນ້ອງສາວ ຢູ່ເມືອງ Clovis. Neighborhood ນີ້ກະປອດໄພດີ. ເພິ່ນກໍປູກດອກໄມ້ ຫຼາຍສິ່ງຫຼາຍຢ່າງ. ຕົ້ນໝາກໂລຄວັດ. ເຮົາຊິໄປເບິ່ງຫຼັງບ້ານຂອງເພິ່ນ ມາເບິ່ງວ່າເພິ່ນປູກອີ່ຫຍັງແດ່ເນາະ ບ້ານຂອງຄົນລາວ. ເພິ່ນກໍມີ neighbor. ນີ້ຊິເປັນຫຼັງບ້ານຂອງເພິ່ນ. ມີຕົ້ນຫົວສີໄຄ ຕົ້ນບັກນາວ. ອັນນີ້ທຳມະດາຈະຕັດອອກນີ້ ໂຕພວກນີ້ນີ້ຕັດອອກເບິດໂລດ. ຕັດໂຕລຸ່ມມັນບໍ່? ຕັດນີ້ນະ ໂຕມັນບໍ່ອອກໝາກ ຕັດອອກໂລດ. ເນາະ ນ້ອຍໆອອກເບິດນີ້ນະ. ໂຕໃດມັນບໍ່ອອກໝາກ ໂຕບໍ່ອອກໝາກປະໄວ້. ຕັດອອກເບິດເລີຍນະ ຄົນລະບາດ. ຕ້ອງເປັນກໍມີ. ໂອ້ ຕັດອອກເບິດໂລດ. ຕັດໂຕລຸ່ມມັນເນາະ. Everything clean it up. ງາມໃຫຍ່. Just leave it ງາມໂຕດຽວນະ. Just leave one ມັນແຕກອອກບໍ່? ຕົ້ນກ້ວຍ ຕົ້ນອ້ອຍ. ມາເອົາອ້ອຍມາຊີມລອງເບິ່ງ ແຊບຢູ່ບໍ່ອ້ອຍ. ໂອ້ ມັນເປັນງ່າໃຫຍ່ເນາະ. ງ່າໃຫຍ່. ເອົາຕົວໃຫຍ່ມາລອງເບິ່ງ. ຕັດຕົວລຸ່ມພຸ້ນແຫຼະ ລຸ່ມມັນຫວານເດ້ ຕົວລຸ່ມນະ. ນັ້ນເບິ່ງ ຕັດນີ້ເບິ່ງ ຊິຊີມນີ້ ຕັດຄໍນີ້. ຊີມນີ້ ແຂ້ວຫັກ ແຊບຢູ່ບໍ່? ແຂ້ວຫັກເດ້. ອໍ ມັນບໍ່ນັ້ນປານໃດ. ຫຼາຍເດ້. ຊີມ. ຍ່າງແຂ້ວ ລະວັງແຂ້ວເດ້. 800 ເດ້. ຫວານ ໂອເຄຢູ່ເນາະ. ຫວານຢູ່ ກິນບໍ່ໄດ້ອີກແລ້ວ. ຢ້ານແຂ້ວຫັກ. ເຈົ້າໄປປູກບໍ່? ບໍ່ ປູກບໍ່ໄດ້ດອກ. ມື້ນັ້ນກໍເອົາໄປເຮືອນບໍ່ໄດ້ເລີຍ. ບໍ່ ໂຕນີ້ມັນໂຕໃຫຍ່ເດ້ນີ້. ໂອ້ you That's the big kind. I took it last time, remember? I didn't ນັ້ນ ລຸ້ນນີ້ຊິບໍ່? Yeah, I took it last time. ຂີ້ຄ້ານອັນນັ້ນແລ້ວມັນບໍ່ຂຶ້ນ. ໜູມັນກິນໄປເບິດນະ ກອກເຟີ. ນີ້ມາອັນນະ tomato ໂຕກອກເຟີກິນໄປເບິດ. ໂອ້ ເອົາເມືອເຮັວ ຝາຍກິນ. ອ້ອຍເມືອງເຟຣສໂນ ແຊບ ຫວານ ແລ້ວກໍຫອມ. ກິນເຫຼັ້ນ. ຄັນບໍ່ກິນມັນຫັກ ມັນຫັກ ກິນຍາກ. ໂອເຄ ໂອເຄ ຢູ່ ເຮົາຈະເມືອແລ້ວປາດເປັນທ່ອນນ້ອຍໆນະ. ເນຍ ມັນຊິໄປກັດກິນ ຫັກເດ້. ປາດເປັນ small piece ແລ້ວເຮົາ ກໍເຮັດປານນັ້ນແຫຼະ ຕອນມາເຊົ້າໄປ. ນີ້ ຕັດບັກນາວນີ້ອອກນີ້ ງານີ້ ເຮັດ ນີ້ເຮົາເຮັດ Save this one. Let's save this tree. ຕົວໃຫຍ່ ອອກເບິດ ອອກເບິດ ຕົວງາລຸ່ມມັນ ອອກເບິດ ອອກເບິດ. ເສຍຕົວໃຫຍ່ຄັບ ເອົາອອກເບິດ. ຕົວມັນເປັນໜ່ວຍເດ້. ນີ້ ໂອເຄ. ອັນນີ້ລະບ້ານຂອງຄົນລາວ ມີເຄື່ອງປູກຝັງຫຼາຍ. All the bottom ອອກເບິດໂລດ. ເພິ່ນປູກອ້ອຍ ພໍໄດ້ກິນ. ມື້ຕັດ ບໍ່ຕັດ ມັນບໍ່ໄດ້ມີໝາກເລີຍ. ວິດີໂອນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ອັນນີ້ລະ ແຕ່ລະມື້ ພວກເຮົາເຮັດຫຍັງຢູ່ໃນເມືອງເຟຣສໂນ. ສຳລັບຄົນບໍ່ໄດ້ໄປລ້າໄປການເນາະ. ຕົ້ນໝາກພີລາ. ມື້ຈັ່ງຊິຕັດ. ມັນເປັນຫຼາຍ. ໂອເຄ ວິດີໂອນີ້ກໍຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ກໍເປັນຊີວິດຂອງພວກເຮົາແຕ່ລະມື້ແຕ່ລະວັນ ສຳລັບຄົນບໍ່ໄດ້ເຮັດລ້າເຮັດການເນາະ. ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.